ເອີ້ນປ້າລຸງກິນເຂົ້ານຳແດ່ ກິນເຂົ້າເປັນຕາແຊບແທ້. ກິນກັບເພິ່ນນີ້ຮະ. ກູຈະຕູດອັນນີ້. ຄວາຍ ຄວາຍ ກິນເຂົ້າກັບຊີ້ນຄວາຍເນາະ. ແລ້ວກະອັນນີ້ເດ້ ໂຕຢູ່ຝາຕິບເຂົ້າຮະ ປີ້ງ ປີ້ງຄວາຍ ແລ້ວກະປີ້ງ ປີ້ງປາບໍ່ ຕອນເຊົ້າຕອນສວາຍ. ເຂົ້າກັບເພິ່ນນະ ມາມ່າ. ໂອ້ ກິນເຂົ້າລວກໝີ່ເນາະ. ສາວລອຍກິນໄດ້ຢູ່ຕິໝີ່ແບບຊີ້ ມາມ່ານີ້ ຫຼືບໍ່ຢາກ? ວ້າຍ ວ້າຍ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ມື້ນີ້ກະ ບ່າວບາງກະຊິມາຫາບຸນເພັງກ່ອນເນາະ ກ່ອນເພິ່ນຈະໄປໂຮງຮ່ຳໂຮງຮຽນນັ້ນແຫຼະເນາະ. ມື້ນີ້ກະເປັນມື້ວັນຫຍັງກໍ ວັນພະຫັດຫຼືວັນສຸກນີ້ແຫຼະເນາະ. ວັນນີ້ທຸກຄົນ ກະຊິເຮົາມາຖາມເພິ່ນວ່າເພິ່ນຊິໄປໂຮງຮຽນບໍ່ມື້ນີ້ເນາະ. ມື້ວານນີ້ເພິ່ນໄປບໍ່ ຫຼືວ່າເພິ່ນພັກໂຮງຮຽນເນາະ. ກະເລີຍມື້ນີ້ຢາກມາຖາມເພິ່ນເນາະ. ແລ້ວກະຕື່ນນອນແລ້ວບໍ່ເພິ່ນແຫຼະເນາະ ມາແຕ່ເດິກແຮງນະມື້ນີ້ ມາຕັ້ງແຕ່ງົວເພິ່ນຍັງບໍ່ທັນໄດ້ອອກຄອກຊ້ຳ. ຄລິບນີ້ກະຊິລົງຊອຍໆແດ່ພໍ່ແມ່ພີ່ນ້ອງ ເພາະວ່າຊິໄປສົ່ງປ້າແດ່ເນາະ ສົ່ງປ້າເພິ່ນກັບມາ ເພິ່ນມາແຕ່ໃຕ້ເນາະ ແມ່ເຖົ້າມາແຕ່ໃຕ້ ແລ້ວມາຢາມເນາະ ມາຢາມຊ່ວງສົງການນັ້ນແຫຼະ ຍັງບໍ່ທັນໄດ້ກັບເນາະ. ພໍດີເພິ່ນຊິກັບ ແລ້ວກະເລີຍຊິເອົາລົດໄຖໄປສົ່ງເພິ່ນຢູ່ໃນເມືອງພຸ້ນ ກະເລີຍຍາດໂອກາດເວລາມາຫາບຸນເພັງກ່ອນເນາະ. ມາຖາມກັນກ່ອນພໍ່ແມ່ພີ່ນ້ອງ ຢ້ານ FC ກະຊິລໍຄອຍຄືກັນນັ້ນແຫຼະເນາະ. ໄປ ເປັນຈັ່ງໃດກະໄປເບິ່ງນຳກັນທຸກຄົນ. ນີ້ຍ່າງຢູ່ ໂອ້ ຕື່ນແລ້ວເນາະ. ບຸນເພັງ ບຸນເພັງ ເຮັດຫຍັງເດ້ນັ້ນເດ້ ເຮັດອີ່ຫຍັງ? ບຸນເພັງຫຼືບຸນມີເນາະ ຮ້ອງຢູ່ ຮືໆຢູ່. ໄປທຸກຄົນ ດຽວເຮົາໄປຫາເພິ່ນນຳກັນເດີ. ບາງຄົນກໍວ່າ ຊິມາຖາມເພິ່ນເຮັດຫຍັງເນາະ ປ່ອຍໃຫ້ເຂົາເຈົ້າໃຊ້ຊີວິດໄປວ່າຊັ້ນເນາະ. ກະມີຫຼາຍໆຄອມເມັນນັ້ນແຫຼະ ແຕ່ກະຂອບບຸນຂອບຄຸນເບິດທຸກຄົນ ພີ່ໆທຸກຄົນນີ້ແຫຼະ ທີ່ເຂົ້າມາໃຫ້ກຳລັງໃຈເນາະ ຫຼືວ່າທັກທາຍກັນເນາະ. ທຸກຄອມເມັນ ທຸກກຳລັງໃຈ ພໍ່ແມ່ພີ່ນ້ອງເບິ່ງແລ້ວກະຢ່າລືມ ຢ່າພາດເນາະ ບໍ່ຂ້າມໂຄສະນາ ເປັນກຳລັງໃຈໃຫ້ບ່າວບາງ ຊິໄດ້ມາຖ່າຍຄລິບ ພໍໄດ້ຊື້ນ້ຳເມິກນ້ຳມັນມາຫານ້ອງເພິ່ນ. ນ້ອງບຸນເພັງກໍຕື່ນແຕ່ເຊົ້າເດີ ມື້ນີ້ເດີພີ່ນ້ອງເອີຍ. ໄປໆ ເບິ່ງນຳກັນພຸ້ນ ຈັກເຮັດເພິ່ນເລີຍແຫຼະເນາະ. ອ້າວ ແມ່ນຄົນຢູ່ບໍ່ ນຸ່ງເສື້ອຂາວໆນີ້ ຮະ? ໂອ້ ເຮັດຫຍັງອັນນີ້? ເສື້ອປິດໜ້າເບິ່ງດູແຫຼະ. ບຸນເພັງ ແມ່ນຢູ່ບໍ່ນີ້? ແມ່ນບຸນເພັງບໍ່ນີ້? ຮະ? ໂອ້ຍ ແມ່ນອີ່ຫຼີ ເອີຍ ແມ່ນອີ່ຫຼີເດ້ນີ້. ສະຫວັດດີຄ່ະ ສະຫວັດດີຄ່ະ. ໄວ້ ປິ່ນໜ້າມາກ່ອນແຫຼະ. ລ້າງເລັບບໍ່ດຽວນີ້ຮະ? ປິ່ນມາ ໜຶ່ງ ສອງ ສາມ. ເອົາຂຶ້ນຫູແດ່ ຜົມເອົາຂຶ້ນຫູແດ່. ລ້າງເລັບບໍ່ນີ້? ມັນຊິມີເປິງນ້ຳກິນບໍ່ແຫຼະ? ພຸ້ນໄປລ້າງຢູ່ອັນນັ້ນພຸ້ນ. ໄມ່ໄດ້ໄປກ້ານອຶ່ງນຳພໍ່ບໍ່ມື້ຄືນນີ້? ກ້ານອຶ່ງກ້ານຂຽດ ບໍ່ໄດ້ໄປຊ້ຳ. ວານນີ້ເດ້ ຈະໄປໂຮງຮຽນວານນີ້? ບໍ່ໄດ້ໄປ. ມື້ນີ້ເດ້ ໄປບໍ່ມື້ນີ້? ຕຽມຕົວນະແມ່. ຈັກໂມງແລ້ວນີ້? ມື້ນັ້ນມີທັນເນາະ. ມື້ນັ້ນໄປໂຮງຮຽນທັນຢູ່ບໍ່ແຫຼະ? ໂຕທີ່ອັນເຈົ້າແລ່ນຂຶ້ນລົດນະ ເຫັນນາຍຄູຢູ່? ບໍ່ເຫັນ. ມື້ກ່ອນເດ້ເນາະ ມື້ຊືນນີ້ເນາະ. ວານນີ້ຈະບໍ່ໄດ້ໄປ. ຕື່ນແຕ່ເດິກເລີຍໄດ໋ ບຸນເພັງນະກໍໄດ້. ຕື່ນແຕ່ເດິກແຕ່ເຊົ້າເນາະ. ເພິ່ນກໍຊິຕຽມໄປໂຮງຮ່ຳໂຮງຮຽນແລ້ວ ພໍ່ແມ່ພີ່ນ້ອງ. ເພິ່ນຊິຕຽມໂຕ ຕຽມໂຕອັນນັ້ນບໍ່? ຕຽມກິນເຂົ້າໄປໂຮງຮ່ຳໂຮງຮຽນເນາະ. ພຸ້ນ ຮັດຢູ່ເຮັດກິນເອງເລີຍ. ໄດ້ເພິ່ນລະ ອັນປີ້ງປານະ. ຢ່າວ່າປີ້ງອຶ່ງຊະດອກ. ເພິ່ນຊິຕຽມໄປໂຮງຮຽນແລ້ວ ພໍ່ແມ່ພີ່ນ້ອງເອີຍ. ເພິ່ນຢ້ານອັນ ຈັກໜ້ອຍເພິ່ນມາເອົາ ບາດຊິອັນນັ້ນມີທັນນະ ກໍເລີຍຕຽມໄວ້ກ່ອນ. ກິນເຂົ້າແຕ່ເດິກແຕ່ເຊົ້າເນາະ ໄປໂຮງຮຽນ. ດຽວນີ້ກໍເວລາກໍ 7 ໂມງແລ້ວນະທຸກຄົນ. ພີ່ເຮົາມາກິນໃນພີ່ລະ. ເຮັດ ຢ່າປີນລົງຫັ້ນເດີ ປີນລົງຫັ້ນນີ້ຈົບເລີຍເດີເພງ. ໄມ່ໄດ້ກິນລະປີ້ງປາ. ເອົາ ຈະໂດຍ ບາດນີ້ກິນເຂົ້າ ພໍ່ແມ່ພີ່ນ້ອງ. ເບິ່ງ ດຽວມາເບິ່ງນຳກັນ. ວ້າວ ເປັນຫຍັງຫັ້ນນະ? ເປັນເລີຍເຂົ້າຮ້ອນບໍ່? ເຈັບ ເປັນຫວັດເປັນໄອອີກແລ້ວບາດນີ້. ນ້ອງກໍຢາກກິນເຂົ້ານຳ. ຖ່າຍເພິ່ນມີໄດ້ທຸກຄົນ ມີໄດ້ນຸ່ງໂສ້ງນຸ່ງເສື້ອຊ່ຳນີ້. ແມ່ມໆໆ. ເອົາ ກິນເຂົ້າແລ້ວຈຶ່ງໄປໂຮງຮຽນ. ບຸນມີເດ້ ກິນບໍ່ບຸນມີ? ກິນເຂົ້າໄປໂຮງຮຽນນຳເອື້ອຍບຸນເພັງ. ຕຽມຂຽນໜັງສືແລ້ວມື້ນີ້ເນາະ ຂຽນເພິ່ນເລີຍເດ້ມື້ນີ້ເດ້. ພະຍັນຊະນະ ໃນຄູສອນເພິ່ນແຫຼະນີ້. ມື້ກ່ອນເພິ່ນໄປກໍຄືຊິອັນນັ້ນຢູ່ນີ້. ໂອ້ຍ ຈັກເດ້. ປະເປັນເພິ່ນນະ ບາດນະ ນີ້ ປາກເຈົ້າ ຫຼືວ່າທາສະຕິກ. ເອົາ ໃຫ້ແມ່ເພິ່ນນຸ່ງໂສ້ງໃຫ້ລູກເພິ່ນກ່ອນເດີເນາະ. ເອີຍ ນຸ່ງໂສ້ງກ່ອນ ນຸ່ງໂສ້ງແລ້ວຊິຖ່າຍໃຫ້ປ້າລຸງເບິ່ງ ກິນເຂົ້າຕອນເຊົ້າ. ເອີ້ນປ້າລຸງກິນເຂົ້ານຳແດ່. ກິນເຂົ້າເປັນຕາແຊບແທ້. ກິນກັບເພິ່ນລະນີ້ຮະ? ຄວາຍ ຄວາຍ ກິນເຂົ້າກັບຊີ້ນຄວາຍເນາະ. ແລ້ວກະອັນນີ້ເດ້ ຕົວຢູ່ຝາຕິບເຂົ້າຮະ ປີ້ງ ປີ້ງຄວາຍ ແລ້ວກະປີ້ງ ປີ້ງປາ ປີ້ງປາ ປີ້ງຄວາຍພ້ອມ ປີ້ງປາພ້ອມ ທຸກຄົນເອີຍເນາະ. ນີ້ ຈັກໜ້ອຍເພິ່ນກິນເຂົ້າກິນນ້ຳແລ້ວ ເພິ່ນກໍຊິເປາະໂຮງຮຽນໄດ໋ນີ້ໄດ໋ເນາະ. ຢ່າວ່າຍ່າງໄປເລີຍ. ຜູ້ຊື່ນຸ່ນນະ ໄມ່ໄດ້ໄປບໍ່? ມັນກໍເລີ່ມເຍອະ ຄ່ອນຂ້າງທີ່ຈະພັກໂຮງຮຽນແລ້ວນະທຸກຄົນ ພັກປິດເທີມແລ້ວນະ ຢູ່ທາງພີ້ນະ. ບາງທີອາຈານເພິ່ນກໍຄາວຽກ ກໍບໍ່ໄດ້ໄປ ຄືວ່າຫັ້ນແຫຼະເນາະ ໂຮງຮຽນເຂດນອກ ຈະປະມານນັ້ນທຸກຄົນເອີຍ. ອາຈານກໍຜູ້ດຽວ ສອນນັກຮຽນສາມຫ້ອງພຸ້ນນະ. ອາຈານຄົນດຽວສອນນັກຮຽນສາມຫ້ອງ. ໂທ້ ບຸນມີ ບຸນມີ ບຸນມີກໍຊິກິນເຂົ້າຄືກັນແນ່ຫັ້ນກະ. ຢ່າວ່າກິນນົມກ່ອນແຕ່ເຊົ້າ ບຳລຸງຮ່າງກາຍເນາະ. ກິນນົມໜຶ່ງປ໋ອງ ຢ່າລືມຖືນົມໄປກິນໂຮງຮຽນເດີ. ມື້ນັ້ນປັນໝູ່ຢູ່ຕິ ມື້ນະ ໂຮງຮຽນ. ໝູ່ກໍຫຼາຍແລ້ວ ໄດ້ຂະໜົມມາກິນເນາະ. ບໍ່ໄດ້ອາການອັນນີ້ຊື່ຕະຫຼົກ ຕາບຸນເຮຍ. ມັນເພັງເດ້ ກິນເຂົ້າເຮັດບໍ່ລົບຈອບແຈບ ມັນເພັງ ກິນເຂົ້າເຮັດບໍ່ລົບຈອບແຈບຢູ່ ມັນເພັງກໍໄດ້. ລູກເພິ່ນນີ້ກິນເຂົ້າສະດວກສະບາຍນະ ບຸນເພັງຄືກັນ ໄມ່ໄດ້ຍາກເນາະ. ກິນເຂົ້າແລ້ວກໍໄປໂຮງຮຽນເນາະ ບຸນເພັງ. ສົບເສື້ອເຮົາກໍຢຽບເລີຍ ໄປໂຮງຮຽນເລີຍ. ຊ່ວຍໜ້າແລ້ວບໍ່ນີ້? ແນວໃດ? ເອົ້າ ແມ່ນບໍ່? ຍັງ ກິນເຂົ້າແລ້ວລ້າງໜ້າຈຶ່ງໄປໂຮງຮຽນເນາະ. ຢ່າລືມນຸ່ງກະໂປງງາມໆ ຫຼືວ່ານຸ່ງສິ້ນຕິເນາະ ນຸ່ງສິ້ນເດ້. ມື້ນີ້ວັນຫຍັງລະມື້ນີ້ ຈື່ຢູ່ບໍ່? ບໍ່ຈື່. ວັນຈັນ. ວັນຈັນພຸ້ນ ແມ່ເຈົ້າວ່າວັນຈັນວ່າຊັ້ນ. ບຸນເພັງຊິວ່າວັນຫຍັງລະ? ບຸນເພັງວ່າວັນຄານ ຄືມີວ່າວັນສຸກເຊ. ວັນພະຫັດມື້ນີ້ ວັນເສົາ ເພັງວ່າວັນເສົາວ່າຊັ້ນ. ແຊບບໍ່? ຫຶ? ພຸ້ນເບິ່ງແນ່ນ້ອງເຈົ້າພຸ້ນ. ເພິ່ນໄດ້ປາມາປີ້ງ ປາແຫ້ງປີ້ງ ກຳລັງເຮັດຍາມເຊົ້າ. ຊິໄດ້ຖືໄປບໍ່? ບໍ່ໄດ້ຖືເຂົ້າໄປກິນນະ. ກັບມາກິນເຂົ້າຢູ່ເຮືອນຄືເກົ່າ. ຕອນແລງເດ້ ໄປຄືເກົ່າ. ໄປເນາະ ຫາກະວັນພະຫັດ ວັນສຸກ ມື້ອື່ນພຸ້ນ ຍັງອີກມື້ໜຶ່ງທຸກຄົນເອີຍ. ໄປເສີເດ້ບາດນີ້. ເອີຍ ຢ່າໄປເສີບາດນີ້. ກິນເຂົ້ານຳເອື້ອຍບໍ່ຫະ? ກິນປີ້ງປານຳເອື້ອຍບໍ່? ມາແລ້ວ ນີ້ ນີ້ເດ້ ນີ້ເດ້ ຂອງເພິ່ນເລີນີ້ ຂອງບຸນເພັງບໍ່? ໂອ້ ງາມຫຼາຍ ງາມຫຼາຍ. ນີ້ ເອົ້າ ເປັນໂທດ ຕາຍຄັກ ກາວອອກແລ້ວນີ້ ຫຼຸດແລ້ວ. ເອົາໄວ້ຊິ ກິນເຂົ້າກ່ອນ. ດຽວເອົາໄຟລົນແລ້ວກະຕິດເສີຍກໍໄດ້ ໃຫ້ມັນຮ້ອນ ມັນຫຼຸດທຸກຄົນ. ຈາໂດຍ ຈາໂດຍ ຈາໂດຍ. ວ້າຍ ວ້າຍ ບາຍບາຍດູຫະ ບາຍບາຍດູ ສະບາຍດີດູ. ບ່າວນົງບໍ່ໄດ້ເຮົາມາບໍ່ວານນີ້? ມີເຫັນ ເຮົາ ແມ່ນບໍ່? ຕອນເຊົ້າຕອນສວາຍ. ເພິ່ນຕຽມຊິໄປໂຮງຮຽນແລ້ວເນາະ ກໍຄື ກະຢູ່ປະເທດໄທນີ້ ຊ່ວງນີ້ກໍຄືປິດເທີມແລ້ວເນາະທຸກຄົນ ຍັງບໍ່ທັນໄດ້ເປີດເທີມ. ຢູ່ລາວນີ້ກໍໃກ້ຊິປິດເທີມແລ້ວນະ ວ່າຢູ່ທາງພຸ້ນເຂົ້າ ຢູ່ທາງພີ້ປິດ. ໂຢ ເປັນຜູ້ໃດນະ? ໂອ້ຍ ແມ່ນຊິເຖົ້າແລ້ວແມ່ນຈັກ ເຈັບຫຼັງເຈັບແອວແລ້ວ. ສົບເຄິ່ງແລ້ວບໍ່ບາດນີ້? ກິນເຂົ້າມີກິນນ້ຳບໍ່? ມາ ມາ ສົບເຄື່ອງມາ ສົບເຄື່ອງສວຍໆ ມາແລ້ວເດີ. ສົບເຄື່ອງສວຍໆ ມາເລີຍ ດຽວບ່າວບາງຖ່າຍໃຫ້ປ້າລຸງເບິ່ງ. ໂອ້ ເພິ່ນມີນ້ຳກິນຢູ່ໃນພຸ້ນເນາະ. ພຸ້ນນະ ຖືໄປຢູ່ບໍ່ນ້ຳກິນນະ? ມີຖືອີກ. ໂອ້ ຊິມີຢາກກິນນ້ຳບໍ່ເນາະ? ເພິ່ນມີນ້ຳໃຫ້ກິນຢູ່ບໍ່ລະ? ໄປເລີຍບາດນີ້ ລ້າງໜ້ານຸ່ງເຄື່ອງໄປໂຮງຮຽນ. ໄປກ່ອນນະ. ເພິ່ນຍັງເກິ່ງໄປທາງເລີຍເດ້ມື້ນີ້. ໄປຫາໜໍ່ໄມ້ແລ້ວຕໍ່ເນາະ. ສາວລອຍໄດ້ກິນເຂົ້າກັບເພິ່ນເລີຍ. ກິນເຂົ້າກັບປາ. ກັບປາເນາະ. ເພິ່ນຍັງເກິ່ງກິນເຂົ້າກັບເພິ່ນນະ. ມາມ່າ. ໂອ້ ກິນເຂົ້າລວກໝີ່ເນາະ. ສາວລອຍກິນໄດ້ຢູ່ຕິໝີ່ແບບຊີ້ ມາມ່ານີ້ ຫຼືບໍ່ຢາກ? ໄປລ້າງໜ້າບຸນເພັງ. ລ້າງໜ້າແລ້ວບໍ່ນີ້? ດຽວສົບເຄື່ອງເສີເດີ ດຽວອ້າຍຊິຖ່າຍຄລິບໃຫ້ປ້າລຸງເບິ່ງ. ເພິ່ນຊິນຸ່ງຊົງຫຼືນຸ່ງກະໂປງເດ້ມື້ນີ້ເດ້ ມາລຸ້ນເບິ່ງນຳກັນ. ໄປ ໄປ ເພິ່ນຈະໄປຖ່າຍກ່ອນ ຈັກໜ້ອຍເພິ່ນກະກັບມາເນາະທຸກຄົນ. ຕົ້ນມະມ່ວງເພິ່ນນີ້ຖອດຍອດຖອດອັນນີ້ອອກເລີຍນະ ເບິ່ງດູນີ້ ນີ້ເນາະ ໂອ້ ມີຫາງມົດແດງເນາະ ຫາງມົດແດງກໍຕິດຢູ່ນີ້ເລີຍ. ໂທ້ ບັນຍາກາດຍາມເຊົ້າ ເບິ່ງຄືຄຶ້ມຟ້າຄຶ້ມຝົນຢູ່ທຸກຄົນ. ດຽວໄປລໍຕິດຕາມເບິ່ງຕອນທີ່ເຮົາໄປສົ່ງແມ່ປ້ານຳເດີທຸກຄົນເດີ ດຽວເຮົາຈະລົມເຊີຢູ່ໃນຄລິບນີ້ເລີຍເດ້ເນາະ. ເປັນຈັ່ງໃດກໍຮັບຊົມເບິ່ງໃຫ້ພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ເນາະ. ໂທ້ ນີ້ແມ່ນອີ່ມແລ້ວບໍ່ຈັກອັນນີ້ ຫຶ ບຸນມີອີ່ມແລ້ວບໍ່ຈັກ ພຸ້ນນະ ພຸ້ນນະ ພຸ້ນນະ. ເຈົ້າມີຢາກກິນເຂົ້ານຳພໍ່ໃຫຍ່ເກິ່ງບໍ່ຫະ? ພໍ່ໃຫຍ່ເກິ່ງກິນໝີ່ພຸ້ນນະ ມີເຍີະນຳລາວວ່າແຫຼະ. ເພິ່ນວ່າມີຄຶດເຍີະຊ້ຳວ່າຊັ້ນ. ເພິ່ນຊິໄປຫາໜໍ່ໄມ້ເນາະ ພໍໄດ້ຢູ່ໜໍ່ໄມ້ເນາະ ຝົນຕົກນີ້ ຝົນຕົກແລ້ວມັນເລີ່ມອອກນະທຸກຄົນ ຊິໄດ້ເປັນໜໍ່ເປັນຫຍັງພຸ້ນແຫຼະ. ຫາມາຂາຍບໍ່ ຫຼືວ່າແນວໃດ? ຂາຍ. ຫາມາຂາຍເນາະ. ມັນມີຜູ້ຊື້. ໂອ້ ມັນມີອຶດແລ້ວຜູ້ຊື້ ຢ້ານແຕ່ຫາບໍ່ໄດ້ ຫາໃຫ້ເຂົາຫັ້ນແຫຼະ. ເອີຍ ເອີຍ ຫາໜໍ່ໄມ້ມາຂາຍເນາະ ພໍ່ແມ່ພີ່ນ້ອງ. ໂອ້ ກໍໄດ້ຢູ່ເດ້ ຫາໜໍ່ໄມ້ມາຂາຍກໍໄດ້ ເພາະວ່າຊ່ວງນີ້ມັນໜ້າຝົນແລ້ວນະ ໜໍ່ໄມ້ກໍເລີ່ມແບບ ຊິວ່າແນວໃດກໍ ເລີ່ມອອກຫັ້ນນະທຸກຄົນ ໜໍ່ໄມ້ເລີ່ມອອກ ແຕກໜໍ່ແຕກຫຍັງອອກນີ້ແຫຼະ. ເອົາ ດຽວມາລໍເບິ່ງ ຈັກໜ້ອຍບຸນເພັງມາທຸກຄົນ ບຸນເພັງມາແລ້ວກະຈຶ່ງເບິ່ງວ່າເພິ່ນໄປໂຮງຮຽນ ກະບໍ່ໄດ້ອັນນັ້ນດົນເດີທຸກຄົນເດີ ເພາະວ່າບ່າວບາງກະປະມານ 7 ໂມງປາຍໆນີ້ແຫຼະ ບ່າວບາງກະຊິໄດ້ກັບເມືອ ແລ້ວກະຖ້າວ່າບຸນເພັງຊ້າກະຊິໄດ້ກັບເມືອກ່ອນ ເພາະວ່າແມ່ປ້າເພິ່ນກະຊິເອົາໄປສົ່ງຢູ່ເມືອງຊົນຕັ້ງແຕ່ເຊົ້າເນາະ ປະມານ 7 ໂມງຄືກັນເນາະ ເພື່ອຂັບລົດໄຖໄປທຸກຄົນ ກະຊິໃຊ້ເວລາດົນແດ່ເນາະ. ກໍຄືວ່າຊັ້ນແຫຼະເນາະ ການເປັນຢູ່ຂອງເຂົາເຈົ້າເນາະ ອັນນີ້ເນາະ ການຫາຢູ່ຫາກິນຂອງເຂົາເຈົ້າ ຫຼືວ່າການກິນເຂົ້າກິນປາຫຍັງຕ່າງໆເນາະ. ຄືເຮົາໄດ້ເຫັນນີ້ແຫຼະທຸກຄົນ ບາງຄົນກໍວ່າ ໄປຖ່າຍເຂົາອີ່ຫຍັງ ມັນກະແບບນີ້ເລີຍເນາະ ບ່າວບາງເອົາບັນຍາກາດສົດໆໃຫ້ເບິ່ງເລີຍເດີພີ່ນ້ອງເດີ. ບໍ່ມີແບບວ່າມາບູລີກັນ ມາຈັບຜິດກັນ ບໍ່ມີ. ອັນນີ້ຄືມາຖາມຂ່າວ ຖາມຂ່າວແຕ່ເຊົ້າ ແລ້ວກະໄດ້ເຫັນອີ່ຫຍັງກະເຫັນໄປນຳກັນເລີຍ ພໍ່ແມ່ພີ່ນ້ອງ. ບາງຄົນວ່າຊ່ອຍເຫຼືອເພິ່ນແລ້ວ ຢາກເຫັນຄວາມຄືບໜ້າຂອງຄອບຄົວນີ້ເນາະ ຢາກເຫັນຄວາມຄືບໜ້າ ຢາກເຫັນຄວາມເຕີບໂຕຂອງເດັກນ້ອຍ ຢາກເຫັນການສຶກສາຂອງເຂົາເຈົ້າເປັນຈັ່ງໃດ ຜູ້ທີ່ສະໜັບສະໜູນໃນການຮ່ຳຮຽນຂອງເຂົາເຈົ້າເນາະ. ແລ້ວລະບໍ່ຫະ? ແລ້ວແຫຼະ. ຄັນແລ້ວລະມາພີ້ເດີ. ເຮັດບົດບໍ່ຫະ? ເອົາໄວໆໆ ດຽວອ້າຍຊິເຂົ້າໄປໃນເມືອງເດ້ນີ້. ດຽວອ້າຍຊິເຂົ້າໄປໃນເມືອງປະເດ້. ຊິປະມານນີ້ແຫຼະທຸກຄົນເອີຍ ເຮົາກະ ຄັນຊິເຮົາມາຖ່າຍ ແລ້ວກະເຮົາຖາມເຈາະຈີ້ມອີ່ຫຍັງກະ ມັນຄືບໍ່ຄືຫັ້ນນະ ເບິ່ງຈາກການຕ້ອນຮັບອີ່ຫຍັງຕ່າງໆ ມັນກະຄືເຮົາເຫັນນັ້ນແຫຼະເນາະ. ຄືເຮົາເຫັນນັ້ນແຫຼະ. ເຮົາກະຊິບໍ່ວ່າງກໍບໍ່ຮູ້ຈັກເວົ້ານະທຸກຄົນ. ຄັນວ່າໝູ່ຕ້ອນຮັບດີ ເຮົາກະສາມາດເວົ້າຈາໂອ້ລົມອີ່ຫຍັງຕ່າງໆໄດ້ຫັ້ນນະ ແຕ່ເຂົາກໍຄືຊິແບບລຳຄານ ຫຼືວ່າອີ່ຫຍັງຕ່າງໆຫັ້ນນະ ຕາມບ່າວບາງຄິດກໍໄດ້. ແຕ່ກໍບໍ່ເປັນຫຍັງແຫຼະທຸກຄົນ ເຮົາກໍໄດ້ເຫັນບັນຍາກາດໄປແລ້ວເນາະ. ອັນນີ້ຄືບ່າວບາງຄິດໄປເດີ ພໍ່ແມ່ພີ່ນ້ອງເດີ ໃນຄວາມເປັນຈິງກໍບໍ່ຮູ້ຈັກແຫຼະເນາະ. ວັນນີ້ດຽວເຮົາໄປຖາມເມຍເພິ່ນກ່ອນເນາະ ຖາມສາວລອຍກ່ອນ ເປັນແນວໃດສຸຂະພາບຮ່າງກາຍ ບ່າວນົງໄປເອົາຢົມເອົາຢາມາໃຫ້ເນາະ ກິນຢົມກິນຢາປົກກະຕິ ຫຼືວ່າຈັ່ງໃດເນາະ. ໄປ ເຮົາໄປອີກຄັ້ງທີສອງ ບຸນເພັງກໍພຸ້ນ ຢູ່ກໍພຸ້ນ ໄປຖ່າຍໄປຫຍັງ ແລ່ນເຂົ້າປ່າພຸ້ນແຫຼະເນາະ. ໄປ ດຽວເຮົາໄປຖາມເພິ່ນ ແລ້ວກໍເຮົາຊິກັບເດີທຸກຄົນເດີເນາະ. ມື້ນີ້ກໍບໍ່ໄດ້ເຫັນຍາວໆອີ່ຫຍັງຕ່າງໆເດີ ວ່າຊິໄດ້ກັບກ່ອນນະ ເວລາມາແລ້ວ. ໂອ້ ເຮັດຫຍັງເດ້ອັນນັ້ນເດ້? ກິນຢາບໍ່ນີ້? ໂດຍ. ອໍ ເບິ່ງດູຈັກອັນ ຕົວເລກມັນເທົ່າໃດລະ ເຈົ້າກິນແຕ່ເທື່ອ ເລກຫຍັງລະ? ຂ້ອຍບໍ່ໄດ້ເບິ່ງເລີຍ. ໂອ້ ມີແຕ່ເອົາເຄິ່ງໜຶ່ງບໍ່? ເອົາ ອັນນີ້ຢາຕົວເກົ່າບໍ່? ແມ່ນ. ບໍ່ທັນໝົດເນາະ. ເອົາ ກຶບໆ ບໍ່ໄດ້. ໂທ້ ຢ້ານວ່າບີບໃຫ້ມັນຖືກກັບອັນນັ້ນມັນຊະດອກ ຖືກກັບນ້ຳຢາ ແລ້ວກໍບີບຈີດເຂົ້າໄປໂລດ ມັນຍັງບໍ່ມີລົມ. ເປັນໄດ ຫວານບໍ່? ຢ້ານວ່າຫວານຊະດອກ. ອັນນີ້ຢາສະເພາະປົວອັນໂລກລົມຊັກຫັ້ນນະທຸກຄົນ. ທາງລາວເອີ້ນວ່າໂລກຫຍັງກໍ ບ້າໝູບໍ? ກິນຢາອັນນີ້ມານີ້ໄດ້ຈັກເດືອນ ໄດ້ຈັກປີແລ້ວນີ້? ຮອດບໍ່ປີ? ຍັງ. ຍັງບໍ່ຮອດປີເນາະ. ທຳອິດທີ່ຮູ້ຈັກຢາອັນນີ້ນີ້ ຮູ້ຈັກນຳຜູ້ໃດຊະ? ບໍ່ຮູ້ຈັກ. ບໍ່ ທີ່ໄປຊື້ທຳອິດນະແມ? ບ່າວລາວບອກ. ອໍ ບ່າວລາວບອກ ແລ້ວກໍເລີຍໄປຊື້ເອົາເນາະ. ບ່າວລາວແນະນຳ ພໍ່ແມ່ພີ່ນ້ອງ. ເອົາ ກໍຂໍໃຫ້ດີໄວໆເນາະ ພະຍາດພະເຍົາກໍໄດ້. ລະວັງແຕກເດ້. ຢູ່ຕິເຢັນກ່ອນ ຢູ່ຕິ. ເຈົ້າບຸນມີກໍມີໄປໂຮງຮຽນນຳເອື້ອຍບໍ່ເຮີ້ຍ? ຫຶ? ຈັກໜ້ອຍເອື້ອຍໄປໂຮງຮຽນແດ່. ວັນນີ້ອາກາດກໍເຢັນເຕີບ. ໂອ້ ມາແລ້ວບໍ່ຫັ້ນ? ເປັນໄດ້ຫຼາຍບໍ່ເຫັດນະ? ເຫັດອີຫຍັງແຫຼະ? ໂອ້ຍ ພໍ່ເຈົ້າໄປເລາະຫາມື້ນີ້ກໍໄດ້ເຕັມກະຕ່າແລ້ວນີ້. ເຫັດມັນອອກໝົດແລ້ວ. ພໍ່ເຈົ້າໃຫ້ຮູ້ຈັກຮ້ອນມັນອອກ. ເບິ່ງ ໄອ້ເບິ່ງແດ່ ເຫັດຫຍັງແຫຼະ? ໂອ້ ອ່ອນບໍ່ແຫຼະເບິ່ງ? ໂອ້ ອ່ອນໆເນາະ. ພໍດີເດ້ນີ້ ແກງໃສ່ໜໍ່ໄມ້ໃຫ້ບຸນເພັງ. ນີ້ຕົວນີ້ກໍອ່ອນ. ໂອ້ ພໍດີເລີຍ. ໄປຈອບເອົາຄູ່ມື້ເດ້ ຈອບເອົາຄູ່ມື້ໄດ້ເລີຍ. ວ່າເຫັດບົດກໍເລີ່ມອອກ ເຂົາຂາຍກໍຂາຍເປັນກອງນະທຸກຄົນ. ຊື້ກໍຊື້ເປັນກອງ. ລັກເປັນກອງ. ຈ໊ະເອ ເອີຍ ເລີ່ມຍ່າງແຂງແຮງຂຶ້ນມາແລ້ວແຫຼະ ບຸນເພັງກໍເລີ່ມ ບຸນມີກໍເລີ່ມຍ່າງແຂງຂຶ້ນມາແລ້ວເນາະ. ຍ່າງເອງໄປເອງໄດ້. ເພິ່ນຊິເອົາພຸ້ນແຫຼະ ເອົາຢາ ເອົານີ້ ເອົາ ເອົາ ຈັບເອົາ ຈັບເອົາ. ອຶບ ນີ້ ເອົາໄດ້ແລ້ວ. ເອົາ ນຸ່ງເຄື່ອງ ນຸ່ງເຄື່ອງຊັ້ນນະ. ແລ້ວລະບໍ່ນີ້? ດຽວຊິເບິ່ງນຸ່ງເຄື່ອງນີ້ ໄປໂຮງຮຽນ ຕຽມຕົວ. ເຄື່ອງຢູ່ເທິງພຸ້ນ ຫຼືວ່າມີແນວເຮັດແນວອື່ນ? ມີແນວເຮັດແນວອື່ນຢູ່ບໍ່ລະ? ມັນເພັງກໍຊິເມື່ອຍໆ ແຕ່ເຊົ້າໆເນາະ. ເອົາ ເອົາ ປຶ້ມກໍເອົາເສື້ອຖົງໄດ້ລະວ່າ ປຶ້ມກໍໄດ້. ເສື້ອຖົງດີໆເນາະ ຢ້ານມັນຂາດ. ນ້ອງບໍ່ໄດ້ຈີກແຕ່ວ່າ ເດ ນ້ອງຈີກບໍ່ໄດ້ເດ້. ນ້ອງຈີກແຫຼະ ບໍ່ໄດ້ອັນຂຽນແຫຼະ ບໍ່ໄດ້ຂຽນ ບໍ່ໄດ້ອັນແຕ້ມຮູບແລ້ວເນາະ. ຮະ ຜູ້ໃດແຫຼະນະ? ຮະ ຮະ ແມ່ນບໍ່? ແມ່ນບໍ່ແຫຼະ? ຄືມີເອີ້ນຊະແຫຼະ? ເອີ້ນໃສ່ເພິ່ນແດ່ຕິ. ເອີ້ນໃສ່ເພິ່ນແດ່. ໄປໃສວ່າຊີ້. ເຂົ້າໄປຫາເພິ່ນ ຫາເຫັດບໍ່? ເຂົ້າໄປຫາເຫັດ. ເອີ ເຂົ້າໄດ້ຢູ່ເນາະ ໄປແຕ່ເຊົ້າ. ເອີ ຍາມນີ້ລະຝົນຕົກ ໄດ້ ເນາະ ຝົນຕົກໃໝ່ ເຫັດບົດ ເຫັດອັນນີ້ອອກເດ້ທຸກຄົນ. ເຫັດແບບ ເພາະວ່າແຕ່ຕອກໃໝ່ຕອກເກົ່າທີ່ມັນອອກ ເຫັນບໍ່ນີ້ ທີ່ບຸນເພັງຫານີ້ ເຫັນບໍ່ ແບບນີ້ເລີຍ. ແຕ່ວ່າອັນນີ້ມັນບໍ່ແມ່ນຕົວງາມເນາະ ຕົວງາມນີ້ແຮງເຕັມກວ່ານີ້ຕື່ມ. ເຂົາຂາຍກັນ ໂອ້ ຫຼາຍພັນ. ລະວັງສາຍຂາດເດ້ ສາຍຂາດເດ້ ລອດເອົາແຫຼະ. ໄວ້ອັນໜຶ່ງສົ່ງໄວ້. ອ່ະ ທຸກຄົນ ປະມານນີ້ແຫຼະ ໄປກັບກ່ອນເນາະ. ດຽວໄປອັນນັ້ນກ່ອນ ໄປໃນເມືອງກ່ອນທຸກຄົນເອີຍເນາະ. ຊ້າບໍ່ໄດ້ເດ້ ເຮົາກໍໄດ້ ເພິ່ນກໍແບບເຊີຍໆນະ ກໍຕາມນັ້ນເລີຍທຸກຄົນ. ດຽວໄປວຽກພໍ່ບ້ານກ່ອນເນາະ ສວາຍແລ້ວມັນຊິບໍ່ທັນເດ້ພີ່ນ້ອງເອີຍເນາະ. ດຽວຕິດຕາມເບິ່ງຕອນຕໍ່ໄປເດີພີ່ນ້ອງເດີ.